ເມນູຕໍ່ໄປສຳລັບຕົວແທນທີ່ຈະເຮັດໃຫ້ເຮົາຂາຍດີຂຶ້ນກໍຄືເມນູນີ້ເລີຍ ແຄດຕະລັອກອອນລາຍ ຫຼືວ່າຮ້ານຄ້າອອນລາຍ. ແຄດຕະລັອກອອນລາຍນີ້ຈະເປັນເວັບໄຊສ່ວນຕົວ, ເຮົາສາມາດແຊລິ້ງຕົວນີ້ໃຫ້ລູກຄ້າຈິ້ມສັ່ງເຄື່ອງໄດ້ແບບອອນລາຍ. ຕົວແທນທຸກຄົນທີ່ເປັນຕົວແທນຢູ່ ສາມາດມີລິ້ງຕົວນີ້ເປັນຂອງຕົວເອງ. ສົມມຸດວ່າຂ້ອຍເປັນຕົວແທນຕົວນີ້ເນາະ, ຂ້ອຍກະສາມາດມີຮ້ານຄ້າອອນລາຍໂດຍການກົດເຂົ້າໄປບ່ອນນີ້. ໂອເຄ ໂຕນີ້ກໍຄືເປັນຮ້ານຄ້າອອນລາຍຂອງເຮົາ. ພວກເຮົາສາມາດເປີດປິດປຸ່ມບ່ອນນີ້ໄດ້. ຄັນຖ້າເປີດ ມັນກໍຈະເປີດໃຫ້ລູກຄ້າທົ່ວໄປສາມາດເຫັນສິນຄ້າໂຕນີ້. ຄັນຖ້າປິດຢູ່ ລູກຄ້າທົ່ວໄປເຂົາຈະບໍ່ເຫັນສິນຄ້າໂຕນີ້ເນາະ. ອັນນີ້ກໍຄືຂ້ອຍເປີດໄປເບິດເລີຍ. ເຕີມ ເປີດເຂົ້າໄປ. ໄປເບິ່ງຕົວຢ່າງໄດ້ເນາະ, ໄປເບິ່ງຕົວຢ່າງໄດ້ວ່າໜ້າຕາມັນຈະເປັນແນວໃດ. ໜ້າຕາຂອງມັນກໍຈະເປັນແບບນີ້ເລີຍ. ນີ້ເຫັນບໍ່? ນີ້ສິນຄ້າຫຍັງຕ່າງໆ ລູກຄ້າສາມາດຈິ້ມເຂົ້າໄປ ແລ້ວກໍສາມາດສັ່ງໄດ້ເລີຍເດີ. ຊິເບິ່ງ example ເບິ່ງຊິວ່າລູກຄ້າສັ່ງໂຕນີ້ ສີແດງ ສີແດງເບີ 34. ໂອເຄ ສີແດງເບີ 34 ເຂົ້າໄປສຳເລັດ. ນີ້ ມັນກໍຈະຢືນຢັນຄຳສັ່ງຊື້ເນາະ. ເຂົ້າໄປ ລູກຄ້າຊື່ຫຍັງ ເບີໂທວ່າຈັ່ງໃດ? 98229080 ຫຍັງປະມານນີ້. ທີ່ຢູ່ໃນການຈັດສົ່ງຂອງລູກຄ້າ ໂຕນີ້ລູກຄ້າພິມເອງເນາະ ຄຳຮຸ່ງ ໄຊທານີ. ໂອເຄ ແລະຂົນສົ່ງໃນຂົນສົ່ງໃດ? ຂົນສົ່ງອະນຸສິດເນາະ. ຫຼັງຈາກນັ້ນ ຄັນຖ້າພວກເຮົາມີການຕັ້ງຄ່າໄວ້ເນາະ ວ່າຄັນຖ້າຈ່າຍເລີຍນະ ຈະຫຼຸດໃຫ້ລູກຄ້າເທົ່າໃດ, ພວກເຮົາຈະໄປຕັ້ງຄ່າຢູ່ທາງໃດເນາະ ດຽວຈະບອກອີກຕື່ມໜຶ່ງ. ໂຕນີ້ກໍຄືໜ້າລູກຄ້າທີ່ຈະເຫັນ ມັນຈະສະຫຼຸບລາຍຈ່າຍໃຫ້ລູກຄ້າເນາະ. ຄັນຖ້າເກັບປາຍທາງ ມັນກໍຈະບໍ່ຂຶ້ນຫຍັງເລີຍເນາະ, ມັນຈະແຈ້ງເຕືອນວ່າ ເຮີ້ຍ ຄັນຖ້າຈ່າຍເລີຍນະ ມີສ່ວນຫຼຸດ 3% ໃດ໋. ໂຕ 3% ນີ້ເຮົາສາມາດຕັ້ງຄ່າໄດ້ເນາະ ວ່າຈະເປັນ 3% ຫຼື 5% ຫຼືວ່າບໍ່ຫຼຸດເລີຍ ກໍແລ້ວແຕ່ເຮົາເນາະ ສາມາດໄປຕັ້ງຄ່າໄດ້. ແລ້ວກໍຈະບອກວ່າ ເອີຍ ປະຢັດ 11,400 ກີບໄດ້ ຄັນຖ້າເຈົ້າຈ່າຍເລີຍ. ຄັນຖ້າຈ່າຍເລີຍ ລູກຄ້າສາມາດແນບສະລິບໂອນເງິນຢູ່ບ່ອນນີ້ໄດ້ເນາະ. ນີ້ ໂອນແທ້ຫຼືໂອນປອມ ສົມມຸດວ່າໂຕນີ້. ໂອເຄ ມາເບິ່ງເດີ ຢືນຢັນຄຳສັ່ງຊື້. ໂຕນີ້ມັນຈະໃຊ້ AI ກວດສອບວ່າລູກຄ້ານະ ສົ່ງສະລິບແທ້ຫຼືສະລິບປອມ. ໂຕນີ້ກໍຄືເປັນສະລິບປອມເນາະ. ລອງເບິ່ງວ່າມັນສາມາດກວດສອບໄດ້ບໍ່. ນີ້ ມັນກໍຈະບອກວ່າຈຳນວນເງິນບໍ່ກົງກັບສະລິບ. ໃນສະລິບມີ 167,000 ກີບ ແຕ່ຍອດທີ່ຕ້ອງຊຳລະແມ່ນ 300,000 ປາຍ. ໂອເຄ ມັນກໍຈະບອກວ່າ ເຮີ້ຍ ບໍ່ໄດ້ເດ້ ເຈົ້າໂກງຂ້ອຍບໍ່ໄດ້ ໂນ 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 ເຈົ້າຕ້ອງອັບໂຫຼດສະລິບໃໝ່ເຂົ້າມາ. ນີ້ແຫຼະ ຄືມັນຈະມີ AI ກວດສອບໃຫ້ເຮົາເນາະ. ໂອເຄ ລູກຄ້າບໍ່ສາມາດຕົວະເຮົາໄດ້ ແລະ ຄັນຖ້າມັນຜ່ານໄປໄດ້ ມັນກໍຈະເຂົ້າໄປໃນອໍເດີ ເຮົາສາມາດໄປຢືນຢັນໄດ້ອີກເນາະ. ມີຫຼາຍຂັ້ນຕອນ. ຂ້ອຍຈະເປັນເກັບປາຍທາງຊະ ເກັບປາຍທາງ ຢືນຢັນຄຳສັ່ງຊື້ໄປເລີຍ. ໂອເຄ ໂຕນີ້ເນາະ ເຫັນບໍ່? ມັນຈະມີໂຕນີ້ຂຶ້ນມາ. ລູກຄ້າສາມາດເບິ່ງສະຖານະໄດ້ວ່າ ອໍເດີຂອງເຮົາຫັ້ນນະ ຈັດສົ່ງແລ້ວຫຼືບໍ່ເນາະ. ສາມາດເບິ່ງຢູ່ບ່ອນນີ້ໄດ້. ມັນກໍຈະເປັນໜ້າຕາຈັ່ງຊີ້ເນາະ. ໂຕນີ້ກໍຄືບໍ່ທັນຈັດສົ່ງເທື່ອ ລໍຖ້າຮ້ານຄ້າຢືນຢັນເນາະ ລໍຖ້າຮ້ານຄ້າຢືນຢັນ. ພວກເຮົາໄປເບິ່ງຢູ່ທາງນອກຂອງເຮົາ ລອງເບິ່ງນີ້ເນາະ ວ່າອໍເດີໂຕນີ້ເຂົ້າມາແລ້ວບໍ່. ເຂົ້າໄປເບິ່ງທີ່ອໍເດີ ນີ້ ລູກຄ້າສັ່ງໂຕນີ້ໄວ້ແມ່ນບໍ່? ນີ້ ມັນກໍຈະບອກວ່າອໍເດີໂຕນີ້ນະ ມາຈາກອອນລາຍເດີ. ນີ້ ຢືນຢັນຄຳສັ່ງຊື້ບໍ່? ໂຕນີ້ກໍຄື ຄັນຖ້າລູກຄ້າສົ່ງສະລິບປອມມາ ມັນກໍຈະຂຶ້ນຢູ່ບ່ອນນີ້ເນາະ ແລ້ວໃຫ້ເຮົາຕອບວ່າປະຕິເສດ ຫຼືວ່າຢືນຢັນການສັ່ງຊື້. ຄັນຖ້າຢືນຢັນການສັ່ງຊື້ ມັນກໍຈະສົ່ງໃຫ້ຮ້ານຄ້າ. ຕອນນີ້ຈະບໍ່ທັນສົ່ງໃຫ້ຮ້ານຄ້າເທື່ອເນາະ ຕົວແທນຕ້ອງຢືນຢັນກ່ອນ. ຢູ່ຮ້ານຄ້າຈະບໍ່ທັນຂຶ້ນເທື່ອ. ໂອເຄ ນີ້ ກົດເຂົ້າໄປ. ສົມມຸດວ່າ ໂອເຄ ລູກຄ້າໂອນເງິນຖືກຕ້ອງ ຫຼືວ່າຄັນຖ້າເກັບປາຍທາງຂອງເຮົາກໍຢືນຢັນເລີຍເນາະ. ຄັນຖ້າຈ່າຍແລ້ວນະ ລູກຄ້າຈ່າຍເງິນກ່ອນແລ້ວ ພວກເຮົາຕ້ອງໄດ້ກວດສະລິບລູກຄ້າກ່ອນເນາະ. ໂຕນີ້ກໍຄືຢືນຢັນຄຳສັ່ງຊື້ໄປ ຢືນຢັນໄປ. ມັນກໍຈະບອກວ່າ ເຮີ້ຍ ສົ່ງໃຫ້ຮ້ານຄ້າເດີ. ມັນຈະບອກສະຖານະໃຫ້ພ້ອມວ່າ ຢືນຢັນອໍເດີແລ້ວເນາະ. ໂອເຄ ແລ້ວຄຳສັ່ງນີ້ມັນກໍຈະຂຶ້ນໄປທີ່ຮ້ານຄ້າ. ຕົວແທນສັ່ງເຄື່ອງມາແລ້ວ ບາງທີນຳໄປເບິ່ງຮ້ານຄ້າ ລອງເບິ່ງ. ນີ້ ມັນຈະຂຶ້ນມາແລ້ວເນາະ ຢືນຢັນອໍເດີ. ຕອນນີ້ຮ້ານຄ້າກໍສາມາດແພັກໃຫ້ເຮົາໄດ້ຮຽບຮ້ອຍແລ້ວ. ໂອເຄ ນີ້ຄືຟີເຈີອອນລາຍແຄດຕາລັອກ. ລູກຄ້າສາມາດສັ່ງເຄື່ອງໄດ້ງ່າຍໆ ແລ້ວເຮົາຈະສົ່ງລິ້ງລູກຄ້າ ໃຫ້ລູກຄ້າໄດ້ເນາະ. ພວກເຮົາສາມາດເຂົ້າມາກັອບປີ້ລິ້ງຢູ່ບ່ອນນີ້ໄດ້ເລີຍເນາະ ນີ້ຢູ່ບ່ອນນີ້ ຫຼືວ່າກົດແຊເຂົ້າໄປໄດ້ເລີຍ ກົດແຊໃຫ້ລູກຄ້າໄດ້ ກັອບປີ້ກໍໄດ້ເນາະ ກັອບປີ້. ເຮົາສາມາດເຮັດຄລິບຣີວິວສິນຄ້າ ແລ້ວກໍເອົາລິ້ງນະ ໄປແປະໄວ້. ສົມມຸດວ່າເຮົາຈະເອົາລິງໂຕນີ້ເນາະ ເອົາລິງໂຕນີ້ກະເອົາໄປໄດ້ສະເພາະໂຕນີ້ເນາະ. ສົມມຸດວ່າເຮົາເຮັດຄລິບວິດີໂອຣີວິວສິນຄ້າໂຕເມື່ອກີ້ນີ້ ແລ້ວຢາກໃຫ້ລູກຄ້າສັ່ງໂຕນັ້ນເລີຍ ເຮົາກໍສາມາດເອົາໄປແປະໄວ້ໃນຄອມເມັນ ຫຼືວ່າເອົາໄປແປະໄວ້ໃສກໍໄດ້ເນາະ ເພື່ອໃຫ້ລູກຄ້າສາມາດສັ່ງໄດ້. ສົມມຸດວ່າຂ້ອຍມາແປະໄວ້ບ່ອນນີ້ເນາະ ເອົາລິງມາແປະໄວ້ບ່ອນນີ້ ລູກຄ້າກໍສາມາດເຂົ້າໄປຊັອບໄດ້ເລີຍ. ນີ້ ສົມມຸດວ່າເນາະ ນີ້ ມັນກໍຈະເປັນລິງ ນີ້ ມັນຈະເປັນລິງຂອງແຄດຕະລັອກໂຕນັ້ນເລີຍ. ມັນຈະມີລິງລວມກັບລິງສະເພາະຄໍເລັກຊັນໂຕນັ້ນເນາະ. ໂຕເມື່ອກີ້ແມ່ນລິງສຳລັບຄໍເລັກຊັນໂຕນັ້ນ ແຕ່ວ່າຄັນເຮົາຈະໄດ້ລິງລວມເລີຍ ເຮົາກັອບປີ້ບ່ອນນີ້ເລີຍ. ໂຕນີ້ຈະເປັນລິງລວມທັງໝົດເລີຍ ແລະ ຢູ່ໃນເມນູໂຕນີ້ ຄັນຖ້າວ່າເຮົາຕິດໜີ້ຮ້ານຄ້າເກີນຈຳນວນເຄຣດິດແລ້ວ ມັນກໍຈະບໍ່ສາມາດໃຊ້ງານໄດ້ເດີ້ ແລະ ລູກຄ້າກໍຈະບໍ່ສາມາດສັ່ງໄດ້. ມາເບິ່ງວິທີການຕັ້ງຄ່າລອງເບິ່ງເນາະ. ວິທີການຕັ້ງຄ່າ ເຂົ້າມາການຕັ້ງຄ່າທີມນີ້ເນາະ ການຕັ້ງຄ່າຮ້ານຄ້າອອນລາຍຢູ່ບ່ອນນີ້. ພວກເຮົາສາມາດຕັ້ງຄ່າອີ່ຫຍັງຕ່າງໆໄດ້ບ່ອນນີ້ເລີຍເນາະ. ຕັ້ງຄ່າທີມ ລອງຫຼິ້ນລອງເບິ່ງເນາະ. ແລະ ຢູ່ບ່ອນນີ້ກໍຄືພວກເຮົາສາມາດເພີ່ມບັນຊີ ເວລາທີ່ລູກຄ້າຈະໂອນນະ ຢູ່ບ່ອນນີ້ໄດ້ເລີຍເນາະ ໃນບັນຊີບ່ອນນີ້ເລີຍ. ສາມາດເພີ່ມ QR ໄດ້ຫຼາຍ QR ເດີ້ ໄດ້ຫຼາຍສຸດຮອດຫ້າ QR ເລີຍ. ສົມມຸດວ່າເຮົາມີຫຼາຍທະນາຄານ ກະສາມາດເພີ່ມເຂົ້າມາໄດ້ ແຕ່ວ່າທະນາຄານຫຼັກຂອງເຮົາແມ່ນມີອັນດຽວເນາະ ຄືໂຕນີ້. ໃສ່ຊື່ທະນາຄານ ເລກບັນຊີ ຊື່ຜູ້ຖືບັນຊີ ສາມາດຕັ້ງຄ່າຢູ່ບ່ອນນີ້ໄດ້ ແລະ ສາມາດອັບໂຫຼດໂລໂກ້ເຂົ້າໄປໄດ້ເນາະ. ໂລໂກ້ຂອງເຮົາຢູ່ບ່ອນນີ້ ວ່າ ສົມມຸດວ່າຮ້ານເຮົາມີໂລໂກ້ ແລ້ວກໍມີຮູບໜ້າປົກພ້ອມໂລໂກ້ໂຕນີ້ ແລ້ວກໍໜ້າປົກຂ້າງເທິງນີ້ ຊື່ຫຍັງຕ່າງໆຢູ່ບ່ອນນີ້ ພວກເຮົາສາມາດຕັ້ງຄ່າໄດ້ຢູ່ທີ່ໜ້າເມື່ອກີ້ນີ້ເລີຍເນາະ. ນີ້ ຢູ່ໜ້ານີ້ເລີຍ ການຕັ້ງຄ່ານີ້ ຊື່ ທີ່ຢູ່ ອີ່ຫຍັງຕ່າງໆ ສາມາດເອົາລິງເຟສບຸກຂອງເຮົາມາແປະອີ່ຫຍັງຕ່າງໆໄດ້ເນາະ. ລິງຕິກຕັອກກໍສາມາດເອົາມາໃຊ້ໄດ້ ໂລໂກ້. ອັນນີ້ກໍຄືເມນູອອນລາຍແຄດຕະລັອກ ຫຼືວ່າຮ້ານຄ້າອອນລາຍ. ເມນູນີ້ຈະເຮັດໃຫ້ຕົວແທນທຸກຄົນສາມາດມີຮ້ານຄ້າອອນລາຍ ເປັນຄືເວັບໄຊແບບ Shopee Lazada ເພີ່ມຄວາມໜ້າເຊື່ອຖືໃຫ້ລູກຄ້າໄດ້ ແລ້ວກໍເຮັດໃຫ້ລູກຄ້າໝັ້ນໃຈວ່າ ເຮົາເປັນມືອາຊີບ ແລະ ເຮົາມີຕົວຕົນຈິງ ແລ້ວກໍກ້າສັ່ງເຄື່ອງນຳເຮົາ. ອ້າວ ໃຜມີຫຍັງສອບຖາມກໍສາມາດສອບຖາມຢູ່ທີ່ຄອມເມັນ ຫຼືວ່າສົ່ງແຊັດຫາຢູ່ທີ່ແອັບໄດ້ເດີ້. ນີ້ຄືເມນູອອນລາຍແຄດຕະລັອກ.